ເມືອງຊະນະສົມບູນຈັດກິດຈະກຳແຂ່ງຂັນກິລາເພື່ອຊົມເຊີຍວັນສ້າງຕັ້ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ. ເພື່ອຊົມເຊີຍ ແລະ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ກໍຄືວັນທີ 2 ທັນວາ ປີ 1975 ຫາວັນທີ 2 ທັນວາ ປີ 2025 ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ກໍຄືວັນທີ 13 ທັນວາ ປີ 1920 ຫາວັນທີ 13 ທັນວາ ປີ 2025 ໃຫ້ເຕັມໄປດ້ວຍຄວາມໝາຍຄວາມສຳຄັນ. ນອກນັ້ນຍັງເປັນການຮັດແໜ້ນຄວາມສາມັກຄີຮັກແພງຂອງພະນັກງານແຕ່ລະກົມກອງ, ຫ້ອງການ ແລະ ພື້ນຖານກຸ່ມບ້ານທົ່ວເມືອງຊະນະສົມບູນ ໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ. ດັ່ງນັ້ນ, ໃນວັນທີ 1 ຫາວັນທີ 5 ທັນວານີ້, ເມືອງຊະນະສົມບູນໄດ້ສຳເລັດການຈັດກິດຈະກຳແຂ່ງຂັນກິລາຢ່າງມີບັນຍາກາດຄຶກຄື້ນມ່ວນຊື່ນ, ໂດຍມີພະນັກງານການນຳຫຼັກແຫຼ່ງ, ພະນັກງານວິຊາການ ພ້ອມດ້ວຍກອງຊົມ, ກອງເຊຍ ແລະ ທີມນັກກິລາແຕ່ລະກົມກອງ, ຫ້ອງການອ້ອມຂ້າງເມືອງ, ພື້ນຖານກຸ່ມບ້ານທົ່ວເມືອງເຂົ້າຮ່ວມ. ສຳລັບກິລາທີ່ນຳມາແຂ່ງຂັນມີສອງປະເພດ ກໍຄືກິລາບານເຕະຊາຍ ມາຈາກແຕ່ລະຂົງເຂດວຽກງານພາຍໃນເມືອງເຂົ້າຮ່ວມແຂ່ງຂັນຫ້າທີມ. ສ່ວນຜົນການແຂ່ງຂັນຊະນະເລີດອັນດັບທີ 1 ໄດ້ແກ່ທີມຂົງເຂດວັດທະນະທຳສັງຄົມເມືອງ ໄດ້ຮັບເງິນສົດ 1 ລ້ານກີບ, ອັນດັບທີ 2 ທີມຂົງເຂດເສດຖະກິດ ໄດ້ຮັບເງິນສົດ 700,000 ກີບ ແລະ ອັນດັບທີ 3 ແມ່ນທີມຂົງເຂດອົງການຈັດຕັ້ງມະຫາຊົນ ຮັບເງິນສົດ 500,000 ກີບ ແລະ ກິລາປະເພດເປຕັງປະສົມຊາຍຍິງ ມາຈາກກົມກອງ, ຫ້ອງການ ແລະ ພື້ນຖານກຸ່ມບ້ານທົ່ວເມືອງເຂົ້າຮ່ວມທັງໝົດ 20 ທີມ. ຊະນະເລີດອັນດັບທີ 1 ໄດ້ແກ່ທີມກຸ່ມ 3 ບຸງຄ່າ ໄດ້ຮັບເງິນສົດ 2 ລ້ານກີບ, ອັນດັບທີ 2 ໄດ້ແກ່ຫ້ອງການໂຍທາທິການ ແລະ ຂົນສົ່ງເມືອງ ໄດ້ຮັບເງິນສົດ 1,500,000 ກີບ ແລະ ອັນດັບທີ 3 ໄດ້ແກ່ຫ້ອງການການເງິນເມືອງ ໄດ້ຮັບເງິນສົດ 1 ລ້ານກີບ. ສ່ວນອັນດັບທີ 4 ແມ່ນຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ຮັບເງິນສົດ 300,000 ກີບ. ສ່ວນການມອບຮັບລາງວັນປະເພດຕ່າງໆ ແມ່ນຈະໄດ້ມີຂຶ້ນໃນພິທີປາຖະກະຖາຫວນຄືນມູນເຊື້ອວັນຊາດທີ 2 ທັນວາ ຄົບຮອບ 50 ປີ ແລະ ວັນຄ້າຍວັນເກີດຂອງປະທານໄກສອນ ພົມວິຫານ ຄົບຮອບ 105 ປີ ທີ່ຄະນະພັກອົງການປົກຄອງເມືອງຊະນະສົມບູນຈະໄດ້ຈັດຂຶ້ນໃນຕໍ່ໜ້ານີ້.